ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກເລົ່າເລື່ອງທີ່ຫຍັງກໍ ເລື່ອງທີ່ໜ້າຫົວຂວັນ ເລື່ອງທີ່ເວົ້າງ່າຍໆກໍເປັນເລື່ອງທີ່ຕະຫຼົກຫັ້ນແຫຼະເນາະ ທ່ານຜູ້ຊົມເນາະ. ເຊິ່ງຂ້າພະເຈົ້າໄດ້ມີໂອກາດໄປຢ້ຽມຢາມ ສສ ຫວຽດນາມ ໃນລະຫວ່າງວັນທີ 11 ຫາວັນທີ 15 ສິງຫາທີ່ຜ່ານມານັ້ນ ແລະ ກ່ອນທີ່ຈະເດີນທາງໄປຢ້ຽມຢາມ ແລະ ກໍເຮັດວຽກຢູ່ ສສ ຫວຽດນາມນັ້ນ ຂ້າພະເຈົ້າເອງກໍໄດ້ມີການໄປເລາະຫາຊື້ເຄື່ອງ ໂດຍສະເພາະແມ່ນຊື້ສົ້ງຂາສັ້ນນີ້ແຫຼະ ຊື້ເຄື່ອງໃຊ້ເຄື່ອງສອຍຂອງຈຳເປັນບາງລາຍການເນາະ ທີ່ຈະໄປ ສສ ຫວຽດນາມນັ້ນ ແລະ ກໍຂ້າພະເຈົ້າເອງກໍໄດ້ເຂົ້າໄປຫາຊື້ສົ້ງຂາສັ້ນ ຊື້ສົ້ງຂາສັ້ນຢູ່ໃນຕະຫຼາດແຫ່ງໜຶ່ງ ຫຼືວ່າຢູ່ໃນຮ້ານຄ້າແຫ່ງໜຶ່ງຂອງປະເທດລາວເຮົານີ້ແຫຼະ ແລະ ຖາມລາຄາສິນຄ້າຕົກຢູ່ໂຕໜຶ່ງປະມານຢູ່ 300,000 ຫາ 350,000 ເນາະ 350,000 ກໍມີຫຼາກຫຼາຍລາຄາດອກ ແຕ່ວ່າຂ້າພະເຈົ້າສົນໃຈໂຕນັ້ນເນາະ ໃນຍີ່ຫໍ້ໂຕນັ້ນ ໃນໂລໂກ້ໂຕນັ້ນ ຂ້າພະເຈົ້າກໍເລີຍຖາມວ່າ ໄດ້ຄຳຕອບວ່າລາຄາ 300,000 ຫາ 350,000. ໂອ້ ຟັງແລ້ວກໍຕົກໃຈເນາະ ເພາະເມື່ອກ່ອນຫວ່າງປີສອງປີຫຼັງນະ ຂ້າພະເຈົ້າເຄີຍຊື້ສົ້ງໂຕນີ້ ແລະ ກໍຍີ່ຫໍ້ນີ້ນະ ລາຄາປະມານຢູ່ 100,000 ຫາ 150,000 ເນາະ 100,000 ຫາ 150,000. ອັນນີ້ຂ້າພະເຈົ້າກໍເລີຍບໍ່ຊື້ ແລ້ວກໍຄິດວ່າມັນແພງຫັ້ນແຫຼະ ຄິດວ່າມັນແພງ ສິນຄ້າຢູ່ໃນປະເທດລາວນີ້ມັນແພງ ກໍເລີຍຄິດວ່າ ເອີ ຢ່າແຫຼະ ບໍ່ຊື້ແຫຼະ ແລ້ວກໍຕັດສິນໃຈວ່າ ເອີ ຊິໄປຊື້ເອົາຢູ່ ສສ ຫວຽດນາມ ເພາະວ່າຄິດວ່າຢູ່ໃນ ສສ ຫວຽດນາມນະ ມັນໜ້າຈະຖືກກວ່າຢູ່ ສປປ ລາວ ຂອງພວກເຮົາ ເພາະວ່າສິນຄ້າ ໂດຍສະເພາະແມ່ນເຄື່ອງນຸ່ງຖືນີ້ນະ ສ່ວນຫຼາຍນະ ກະມີສິນຄ້າຫວຽດນາມນັ້ນມາຂາຍຢູ່ໃນປະເທດລາວຂອງພວກເຮົາຫຼາຍຂຶ້ນ ໂດຍສະເພາະແມ່ນສົ້ງບໍ ເສື້ອບໍ ອີ່ຫຍັງຕ່າງໆພວກນີ້. ຂ້າພະເຈົ້າກໍເລີຍຄິດວ່າ ເອ ຢູ່ ສສ ຫວຽດນາມນີ້ມັນໜ້າຈະແພງ ມັນໜ້າຈະຖືກກວ່າຊີ້ນະ ກໍເລີຍຕັດສິນໃຈບໍ່ຊື້ ແລ້ວກໍຊິຖ້າໄປຊື້ເອົາຢູ່ ສສ ຫວຽດນາມ. ແຕ່ວ່າພໍໄປຮອດ ສສ ຫວຽດນາມ ມື້ທີໜຶ່ງ ມື້ທີສອງ ຂ້າພະເຈົ້າກໍໄປເລາະກັບໝູ່ເນາະ ໄປເລາະຢູ່ຮ້ານຂາຍເຄື່ອງຕາມແຄມທາງກໍດີເນາະ ແລ້ວກໍຢູ່ຫ້າງສັບພະສິນຄ້າກໍດີ ໄປຖາມເບິ່ງສົ້ງຍີ່ຫໍ້ດຽວກັນເດ້ ແລ້ວກໍໂລໂກ້ດຽວກັນ ສົ້ງຂາສັ້ນຄືກັນ. ຕົກໃຈ ຕົກໃຈ ບໍ່ຄິດບໍ່ຝັນວ່າລາຄາຢູ່ຫວຽດນາມກັບລາຄາຢູ່ລາວນີ້ ມັນຊິແຕກຕ່າງກັນປານນີ້ທ່ານຜູ້ຊົມ. ລາຄາ ໂອ້ຍ ໂຄດແພງເລີຍ ໂຄດແພງ. ປັດຈຸບັນນີ້ສົ້ງໂຕທີ່ຂ້າພະເຈົ້າເວົ້ານະ ຢູ່ ສສ ຫວຽດນາມ ແພງເລີຍ. ທ່ານຜູ້ຊົມຮູ້ບໍ່ລາຄາເທົ່າໃດ? ລາຄາໂຕໜຶ່ງ 1,300,000 ດົງ 1,300,000 ດົງ. ປາ ຂ້າພະເຈົ້າຟັງແລ້ວຕົກໃຈເລີຍ. ເປັນຫຍັງຂ້າພະເຈົ້າຈຶ່ງຕົກໃຈ? ເພາະວ່າດຽວນີ້ຫັ້ນນະ ຄ່າຂອງເງິນດົງກັບຄ່າຂອງເງິນກີບລາວນີ້ ມັນເກືອບວ່າຢາກເທົ່າກັນເລີຍເດ້ທ່ານຜູ້ຊົມ. ໃນລ້ານກີບເຮົານີ້ນະ ໄປແລກເອົາເງິນດົງນະ ໄດ້ປະມານຢູ່ 1,134,000 ດົງເນາະ 1,134,000 ດົງ. ເພາະສະນັ້ນ ສົ້ງໂຕທີ່ຂ້າພະເຈົ້າຖາມຢູ່ໃນປະເທດຫວຽດນາມ ສົ້ງຂາສັ້ນໂຕທີ່ຂ້າພະເຈົ້າຖາມຢູ່ໃນປະເທດຫວຽດນາມ ມັນລາຄາ 1,300,000 ດົງ ສະແດງວ່າໂຕລະລ້ານກີບ ໂຕລະລ້ານປາຍກວ່າກີບ. ປາ ຂ້າພະເຈົ້າຕົກໃຈ ບໍ່ຄິດວ່າມັນຊິແພງປານນີ້. ເພາະສະນັ້ນ ໃຜທີ່ກຳລັງຈະໄປທ່ຽວຫວຽດນາມ ຫຼືວ່າຈະເດີນທາງໄປເຮັດວຽກຢູ່ປະເທດຫວຽດນາມກໍແລ້ວແຕ່ ຢ່າໄປຄິດທີ່ຈະໄປຢຳສິນຄ້າລາຄາຖືກຢູ່ປະເທດຫວຽດນາມເດີທ່ານຜູ້ຊົມ, ໂດຍສະເພາະແມ່ນເຄື່ອງນຸ່ງຖືນີ້ນະ ໃຫ້ຊື້ໄປແຕ່ລາວໂລດ ໃຫ້ຊື້ໄປແຕ່ລາວໂລດ. ລາຄາມັນມາຫາໂຫດກວ່າຢູ່ລາວອີ່ຫຼີ. ຂ້າພະເຈົ້າຄິດວ່າຢູ່ລາວນີ້ມັນແພງເນາະ ເອົາໄປເອົາມາຢູ່ຫວຽດນາມແພງກວ່າແລ້ວ ແພງກວ່າແລ້ວ. ແຕ່ວ່າທັງນີ້ທັງນັ້ນກໍບໍ່ໄດ້ໝາຍຄວາມວ່າມັນຊິແພງໝົດຊະທີດຽວເນາະ. ອັນນັ້ນ ຢູ່ໃນຫ້າງຊຸບເປີມາເກັດນີ້ ຊັ້ນໜຶ່ງນີ້ ເຂົາຈະຂາຍເຄື່ອງມີຍີ່ຫໍ້ນະ ເຄື່ອງມີຍີ່ຫໍ້ ເຄື່ອງມີໂລໂກ້ ເຄື່ອງມີແບຣນ ເວົ້າງ່າຍໄປເນາະ. ແຕ່ວ່າຊັ້ນສອງ ຊັ້ນສາມ ຊັ້ນສີ່ນີ້ ເຂົາຈະຂາຍເຄື່ອງເກຣດລົງມາ ເກຣດຕ່ຳກວ່າຊັ້ນໜຶ່ງລົງມາເນາະ. ເພາະສະນັ້ນ ມັນກໍຈະມີເຄື່ອງລາຄາຖືກຢູ່ເນາະ. ແຕ່ວ່າໂຕທີ່ຂ້າພະເຈົ້າຢາກໄດ້ນະ ຖາມແບບດຽວກັບຢູ່ໃນປະເທດລາວຂອງພວກເຮົາ ລາຄາມັນຕ່າງກັນອີ່ຫຼີ ລາຄາມັນຕ່າງກັນອີ່ຫຼີ. ຂ້າພະເຈົ້າກໍບໍ່ຮູ້ວ່າ ເອີ ຢູ່ລາວເຂົາເຈົ້າຂາຍ 350,000 ກີບນີ້ໄດ້ແນວໃດເນາະ ທັງໆທີ່ແບບວ່າເຄື່ອງໂລໂກ້ດຽວກັນ ຍີ່ຫໍ້ດຽວກັນ ຢູ່ປະເທດຫວຽດນາມນະ ຂາຍ 1,300,000 ດົງ 1,300,000 ດົງ. ຂ້າພະເຈົ້າກໍເລີຍບໍ່ຊື້ເນາະ. ໂອ້ຍ ເອົາ ໜັກ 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 ໜັກ. ບັດນີ້ນອກຈາກສົ້ງແລ້ວ ສົ້ງນີ້ຂ້າພະເຈົ້າບໍ່ຊື້ເລີຍເດ້. ບັດນີ້ຂ້າພະເຈົ້າເລີຍໄປຖາມເກີບ ບັດນີ້ ເກີບນີ້ ເກີບຕາມທີ່ຂ້າພະເຈົ້າເຄີຍຊື້ນີ້ ຢູ່ໃນປະເທດລາວເນາະ ກະເກີບຢາງກໍດີເນາະ ເກີບໜັງກໍດີເນາະ. ເກີບໜັງນີ້ ຖ້າຢູ່ໃນປະເທດລາວຂອງພວກເຮົາ ກະລາຄາປະມານຢູ່ ຖ້າໄລ່ເປັນເງິນກີບກະປະມານຢູ່ລ້ານສອງ ລ້ານສາມ ອັນນີ້ກໍສູສີກັນຢູ່ເນາະ. ແຕ່ວ່າເມື່ອກ່ອນນັ້ນ ຂ້າພະເຈົ້າເຄີຍຊື້ຢູ່ປະເທດຫວຽດນາມໃນປີ 2016 ເນາະ ປີ 2016 ອັນນີ້ມັນກໍດົນມາແລ້ວເນາະ ກໍໜ້າຈະມີການເໜັງຕີງ ອັນນີ້ກໍບໍ່ແປກດອກເນາະ. ຕອນນັ້ນປະມານຢູ່ 300,000 ດົງນີ້ເນາະ 300,000 ດົງ ເກີບໜັງເດ້ ເກີບໜັງ 300,000 ຫາ 400,000 ດົງນີ້ ຊື້ຢູ່ກວາງຈີ. ແຕ່ວ່າຕົກມາປີ 2026 ນີ້ ມັນ 10 ປີຜ່ານມາເນາະ ຂ້າພະເຈົ້າໄປຖາມ ແລ້ວກໍຊື້ເນາະ ຕັດສິນໃຈຊື້ ຂ້າພະເຈົ້າກໍຊື້ມາຄູ່ໜຶ່ງເນາະ ລາຄາມັນ 1,500,000 ດົງ 1,500,000 ດົງ ເກີບຄັດຊູນີ້ນະ 1,500,000 ດົງ ເປັນເກີບໜັງ ແຕ່ໜ້າຈະບໍ່ແມ່ນໜັງແທ້ເນາະ ໜ້າຈະບໍ່ແມ່ນໜັງແທ້ ມັນເປັນໜັງແບບເກຣດຕ່ຳລົງມານະ 1,500,000 ດົງ ທ່ານຜູ້ຊົມ. ອັນນັ້ນລາຄາ ກໍສະແດງວ່າມັນຖືກປະມານຢູ່ລາຄາ ຖ້າເປັນເງິນລາວນີ້ກໍປະມານຢູ່ 1 ລ້ານ ປະມານຢູ່ 400,000 ກວ່ານີ້ແຫຼະ 400,000 ກວ່າກີບ ກໍແພງຢູ່ເດ້ ຖ້າຂ້າພະເຈົ້າທຽບເບິ່ງລາຄາໃນປີ 2016 ກັບປີ 2026 ນີ້ ຖ້າວ່າທຽບລາຄາຢູ່ໃນປະເທດລາວຂອງພວກເຮົາກັບປະເທດຫວຽດນາມນີ້ກໍໂອເຄ ກໍສູສີກັນຢູ່ສຳລັບເກີບຫັ້ນນະ. ແຕ່ຂ້າພະເຈົ້າກໍຍັງຄິດວ່າ ໂອ້ ມັນກໍຍັງແພງຢູ່ດີ ທ່ານຜູ້ຊົມ ຍັງແພງຢູ່ດີເດ້. ບໍ່ຄິດວ່າສິນຄ້າຢູ່ໃນປະເທດຫວຽດນາມໃນປັດຈຸບັນນີ້ ມັນຈະມີລາຄາຖີບໂຕສູງຂຶ້ນເຖິງຂະໜາດນີ້. ອັນນີ້ຂ້າພະເຈົ້າກໍເລີຍຕັ້ງຂໍ້ສັງເກດວ່າ ໂອ້ ຍ້ອນວ່າມັນເປັນເມືອງທ່ອງທ່ຽວນີ້ບໍເນາະ ມີນັກທ່ອງທ່ຽວຫຼາຍເດ້ ກາງຄ່ຳກາງຄືນເນາະ. ມື້ໜ້າຂ້າພະເຈົ້າຊິເອົາວິດີໂອແຕ່ລະອັນ ແຕ່ລະອັນທີ່ຂ້າພະເຈົ້າຖ່າຍໄວ້ນະ ມາບັນລະຍາຍໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນວ່າ ອັນນີ້ຖະໜົນຫົນທາງ ພື້ນຖານໂຄງລ່າງຂອງປະເທດຫວຽດນາມ ຂອງ ສສ ຫວຽດນາມ ແລະ ຍາມກາງຄ່ຳກາງຄືນນີ້ ມັນມີແຫຼ່ງທ່ອງທ່ຽວອັນໃດແດ່ເນາະ ມີນັກທ່ອງທ່ຽວຫຼາຍໜ້ອຍສ່ຳໃດ ຂ້າພະເຈົ້າຈະເອົາລົງໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອໜ້າ. ແຕ່ວ່າຂ້າພະເຈົ້າຈະຄ່ອຍທະຍອຍເອົາລົງ ເອົາລົງເນາະ. ແລະ ການໄປທ່ອງທ່ຽວປະເທດຫວຽດນາມໃນຄັ້ງນີ້ນັ້ນ ຫຼືວ່າໄປເຮັດວຽກຢູ່ໃນປະເທດຫວຽດນາມຄັ້ງນີ້ນັ້ນ ຂ້າພະເຈົ້າກໍມີໂອກາດໄດ້ໄປຢ້ຽມຢາມພະລາຊະວັງເຈົ້າຊີວິດບໍ່ດາຍເນາະ ແລະກໍສຸສານ ແລະກໍອີ່ຫຍັງອີກ ສູນ ເຂົາເຈົ້າເອີ້ນວ່າສູນຟາມນະ ເຊັນເຕີເນາະ ຟາມເຊັນເຕີ ເຊິ່ງຟາມຕົວນັ້ນເຂົາຈະຈຳລອງຮູບແບບການຜະລິດກະສິກຳແບບປະສົມປະສານ ແລ້ວກໍໃຫ້ປະຊາຊົນເຂົ້າມາມີສ່ວນຮ່ວມນຳກັນ. ມື້ໜ້າຂ້າພະເຈົ້າຈະເອົາລົງໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ. ຂ້າພະເຈົ້າຄິດວ່າມັນເປັນບົດຮຽນທີ່ດີເລີຍ ແລະ ທີ່ສຳຄັນ ນະຄອນເວ້ຂອງ ສສ ຫວຽດນາມໃນເວລານີ້ນັ້ນ ໂອ້ ລະດັບການພັດທະນາຂອງເຂົາເຈົ້ານັ້ນ ຖ້າວ່າທຽບກັບຕົວເມືອງໃຫຍ່ໆຂອງປະເທດລາວພວກເຮົານີ້ ຂ້າພະເຈົ້າວ່ານະຄອນຫຼວງວຽງຈັນນີ້ນະ ກໍຍັງບໍ່ເທົ່ານະຄອນເວ້ເດ້ ກ່ຽວກັບລະດັບການພັດທະນາ ແລະກໍການບູລະນະ ການດູແລຮັກສາອີ່ຫຍັງຕ່າງໆນີ້ ບໍ່ເທົ່ານະຄອນເວ້ສ່ຳໃດ. ເບິ່ງເນາະ ຄືຂ້າພະເຈົ້າເວົ້າໃນວິດີໂອອັນກ່ອນໆເນາະວ່າ ໃບໄມ້ນີ້ນະ ທີ່ຈະຕົກລົງໃສ່ຖະໜົນຫົນທາງນີ້ ກໍແທບຊິບໍ່ມີເນາະ. ຂ້າພະເຈົ້າບໍ່ຮູ້ວ່າເຂົາເຈົ້າມາປັດກວາດເວລາໃດ. ນອກຈາກນັ້ນ ກິດຈະກຳການທ່ອງທ່ຽວນີ້ກໍມີຫຼາຍຢ່າງເດ້ ໂດຍສະເພາະແມ່ນການລ່ອງເຮືອຕາມນ້ຳເຫືອງນີ້ເນາະ. ຂ້າພະເຈົ້າກໍບໍ່ຮູ້ເນາະວ່າລາຄາຄົນໜຶ່ງນະ ທີ່ເຂົາໄປນັ່ງເຮືອ ແລ້ວກໍລ່ອງເຮືອຢູ່ໃນນ້ຳເຫືອງເນາະ ໄປເບິ່ງເຂົາເຈົ້າຊົມການສະແດງນະ ມັນລາຄາເທົ່າໃດ ເພາະວ່າເຂົາເຈົ້າຈ່າຍໃຫ້ໝົດນະ ເຂົາເຈົ້າຈ່າຍໃຫ້ໝົດເນາະ. ທາງການຂອງຫວຽດນາມ ເວົ້າງ່າຍໆວ່າທາງການຫວຽດນາມນີ້ເຂົາເທກແຄມັນ ເຂົາເຈົ້າຈ່າຍໃຫ້ໝົດ ເຮົາກໍມີແຕ່ລົງໄປຕາມໂປຣແກຣມ ຫຼືວ່າຕາມລາຍການທີ່ເຂົາເຈົ້າອອຟເຟີໃຫ້ເຮົາຫັ້ນນະ. ເຮົາກໍເລີຍບໍ່ຮູ້ວ່າລາຄາທີ່ເຂົາເຈົ້າຈ່າຍເທົ່າໃດ. ແຕ່ວ່າໂຮງແຮມຢູ່ໃນປະເທດຫວຽດນາມນີ້ ໂຮງແຮມບໍ່ແມ່ນຫ້າດາວເດ້ ອີ່ຫຍັງຕ່າງໆນີ້ ລາຄາກໍຢາກແພງເດ້. ຂັ້ນຕ່ຳໂຮງແຮມຢູ່ໃນປະເທດຫວຽດນາມນີ້ປະມານຢູ່ 800,000 ດົງ 800,000 ດົງຕໍ່ຫ້ອງເນາະ ຕໍ່ຫ້ອງ. ຖ້າວ່າເປັນບ້ານພັກນີ້ ຂ້າພະເຈົ້າກໍບໍ່ເຄີຍໄປພັກບ້ານພັກຈັກເທື່ອເນາະ ກໍໜ້າຈະປະມານຢູ່ 500,000 600,000 ດົງ ຕາມທີ່ຂ້າພະເຈົ້າໄດ້ຍິນໝູ່ເພື່ອນເວົ້າສູ່ຟັງວ່າລາຄານີ້ຍັງມີຢູ່. ແຕ່ວ່າໃນລະດັບໂຮງແຮມນີ້ບໍ່ມີແລ້ວ 500,000 ດົງ ຫຼືວ່າ 600,000 ດົງນີ້ 800,000 ດົງຂຶ້ນໄປ ຫາລ້ານຫ້າພຸ້ນແຫຼະເນາະ ຫຼືວ່າຫາຫຼູໆພຸ້ນແຫຼະເນາະ. ອັນນັ້ນກໍ ຖ້າວ່າໃຜຊິເດີນທາງໄປທ່ອງທ່ຽວ ຫຼືວ່າໄປຢ້ຽມຢາມປະເທດຫວຽດນາມນີ້ ຕ້ອງພົກເງິນ ຫຼືວ່າຖືເງິນໄປຫຼາຍໆ ຢ່າງໜ້ອຍກໍໃຫ້ມີເງິນຕິດໂຕໄປປະມານຢູ່ 10 ລ້ານດົງເນາະ ຫຼືວ່າ 10 ກວ່າລ້ານພຸ້ນແຫຼະເນາະ. ຖ້າວ່າທ່ານເດີນທາງໄປທ່ອງທ່ຽວຫວຽດນາມດ້ວຍຕົນເອງນີ້ ປະມານຢູ່ 3 ມື້ 4 ມື້ 5 ມື້ນີ້ ຢ່າງໜ້ອຍກໍຕ້ອງໃຫ້ມີ 15 ລ້ານດົງຕິດຖົງໄປ ຈຶ່ງຈະລອດໄດ້ ທ່ານຜູ້ຊົມເດ້. ເພາະວ່າມັນມີຫຼາຍສິ່ງຫຼາຍຢ່າງ ຫຼໍ້ຕາຫຼໍ້ໃຈ ເຫັນແລ້ວມັນກໍຢາກຈັບຈ່າຍໃຊ້ສອຍ ເຫັນແລ້ວມັນກໍຢາກຊື້ ຊື້ນັ້ນຊື້ນີ້ມາເປັນຂອງຝາກຂອງຕ້ອນໃຫ້ຍາດຕິພີ່ນ້ອງ ເຫັນບໍ່? ມັນເປັນແນວນັ້ນເດ້. ແລະ ມື້ໜ້າຂ້າພະເຈົ້າຈະເອົາອີກຫົວຂໍ້ໜຶ່ງເນາະ ມາເລົ່າສູ່ບັນດາທ່ານຟັງວ່າ ອັນນີ້ມັນບໍ່ໜ້າເຊື່ອວ່າ ແລະ ເວລານັກທ່ອງທ່ຽວຫຼາຍໆຄົນເດີນທາງໄປແລ້ວ ຈະຊື້ກັບມານະ ມາເປັນຂອງຝາກຂອງຕ້ອນໃຫ້ຍາດຕິພີ່ນ້ອງ ຫຼາຍໆຄົນ ບໍ່ເຄີຍຄິດວ່າມັນຈະມາກ້າວມາເຖິງຈຸດນີ້ ໂດຍສະເພາະແມ່ນກ່ຽວກັບຂອງຝາກຂອງຕ້ອນ ເຊັ່ນວ່າຂະໜົມຫັ້ນນະ ຂະໜົມຫັ້ນນະ ຂ້າພະເຈົ້າຢາກເວົ້າແນວນັ້ນເນາະ. ອັນນັ້ນ ຂ້າພະເຈົ້າເລົ່າຄ່າວໆກ່ຽວກັບການເດີນທາງໄປທ່ອງທ່ຽວປະເທດຫວຽດນາມ ແລ້ວກໍມັນເຮັດໃຫ້ຂ້າພະເຈົ້າກັບມາທົບທວນຕົວເອງວ່າ ມັນກາຍເປັນເລື່ອງທີ່ໜ້າຫົວຂວັນໄປເນາະ ກ່ຽວກັບການຊື້ເຄື່ອງຊື້ຂອງນີ້ນະ ວ່າໃນປະເທດລາວຂອງພວກເຮົາແພງກວ່າບາດທີ່ແທ້ ຢູ່ໃນ ສສ ຫວຽດນາມນັ້ນ ແພງກວ່າຢູ່ປະເທດລາວຂອງພວກເຮົາຫຼາຍເທົ່າ ທ່ານຜູ້ຊົມ. ສະບາຍດີ.